ສະບາຍດີທຸກທ່ານທີ່ຮັກແພງ. ກຸດສົງການປີໃໝ່ລາວມື້ສຸດທ້າຍ ຫຼື ມື້ສັງຂານຂຶ້ນ ວັນພະຫັດທີ 16 ເມສາ 2026. ອັນນີ້ແມ່ນຢູ່ບ້ານອະນຸ ຕໍ່ໃສ່ບ້ານສີຫອມ ສູນກາງຂອງນະຄອນຫຼວງວຽງຈັນ. ຕອນນີ້ຍ່າງຈາກຫໍວັດທະນະທຳເນາະ ເຂດບ້ານອະນຸ ຍ່າງໄປເລື້ອຍໆຕາມເສັ້ນທາງຖະໜົນອາຫານ. ປົກກະຕິກາງຄືນຖະໜົນເສັ້ນນີ້ເຂົາຂາຍອາຫານການກິນຫຼາຍ ສູນລວມອາຫານໃນຍາມກາງຄືນ ທຸກປະເພດວ່າຊັ້ນຊະ ຂອງຄາວ ຂອງຫວານ ຂອງສົ້ມ ອາຫານກິນຫຼິ້ນກິນແທ້ຢູ່ນີ້ລະເບິດ. ໃນໄລຍະປີໃໝ່ນີ້ 3 ມື້ເຂົາເຈົ້າກະຈັດໃຫ້ເປັນຖະໜົນຄົນຍ່າງ ບໍ່ໃຫ້ລົດເຂົ້າໄປໃນນີ້ ມີແຕ່ລົດພວກມີເຮືອນຢູ່ໃນນີ້ແຫຼະຈັ່ງເຂົ້າໄປໄດ້. ການນັ້ນກໍບໍ່ເຂົ້າໄປ ຢູ່ທາງນອກກ່ອນ ເດິກໆປິດລະ ຈັ່ງເຂົ້າໄປໄດ້ເນາະ. ປິດນີ້ບໍ່ແມ່ນຊິປິດແຕ່ຫົວຄ່ຳໃດ ໂອ້ຍ 11 12 ໂມງກາງຄືນພຸ້ນ ກໍຍັງມີຄົນຍ່າງເລາະກິນອາຫານຢູ່. ມື້ປີໃໝ່ນີ້ກໍຍັງມີຄົນຍ່າງບໍ່ລົກໂຊກເຄກຢູ່ເດ້ ຕອນເດິກໆຫັ້ນ ເມົາ ນັ່ງກິນເບຍກັນຢູ່ຕາມຮ້ານອາຫານ ປຽກໝອດຍອດ. ນີ້ເບິ່ງບັນຍາກາດ ແຕ່ລະຄົນຖືປືນນ້ຳ ຖືກະປ໋ອງແປ້ງ ເອົາແປ້ງທາແກ້ມກັນ ທາແຂນທາຂາ ມື້ນັ້ນທາໜ້າ ປືນນ້ຳສີດໃສ່ກັນ ມ່ວນເລີຍ. ນີ້ລະຊີວິດໄວໜຸ່ມໃນຍາມກຸດສົງການປີໃໝ່ລາວ ກະມ່ວນຢູ່ຈັ່ງຊີ້ແຫຼະ. ກະລໍມາດົນ ລໍດົນນານ ປີໜຶ່ງມີເທື່ອໜຶ່ງ ຫຼິ້ນນ້ຳກັນ ມ່ວນຊື່ນເນາະ. ບໍ່ວ່າຢູ່ໃນເມືອງ ຢູ່ຊົນນະບົດຄືກັນເບິດ ປະເທດລາວ ຫຼືປະເທດອື່ນໆ ທີ່ມີຫຼິ້ນສົງການຄືກັນນີ້ ເປັນຕົ້ນກໍແມ່ນພວກນັບຖືສາສະໜາພຸດເນາະ ມີປະເພນີກຸດສົງການປີໃໝ່ລາວນີ້ ເປັນຕົ້ນແມ່ນລາວ ມຽນມາ ກຳປູເຈຍ ໄທເນາະ ສ່ວນໜຶ່ງຂອງຈີນເນາະ ຄືເຂດສິບສອງປັນນາ ເຂດເຜົ່າລືເຂົາເຈົ້າ ສາສະໜາພຸດຄືກັນ ສາສະໜາພຸດກໍມີສະເຫຼີມສະຫຼອງກຸດສົງການປີໃໝ່ຄືກັນນະ. ແລ້ວກໍເອີ້ນໄດ້ຫຼາຍແນວເດ້ ຄຳວ່າກຸດສົງການປີໃໝ່ລາວນີ້ເນາະ ລາວເຮົາເອີ້ນໄດ້ຫຼາຍແນວເດ້. ບາງຄົນ ບາງຊຸມຊົນກໍເອີ້ນບຸນປີໃໝ່ ບາງຄົນກໍສົງການ ບາງຄົນເວົ້າລວມເບິດນີ້ກໍແມ່ນກຸດສົງການປີໃໝ່ລາວຫັ້ນແຫຼະເນາະ. ກຸດນີ້ບຸນ ສົງການກໍເວລາຫົດນ້ຳ ການເວລາ ການນີ້ແປວ່າເວລາ ສົງກໍໄປສົງນ້ຳໃສ່ກັນ ອວຍພອນໃຫ້ກັນແລະກັນ. ກຸດສົງການກໍບຸນຫົດນ້ຳ ບຸນສົງນ້ຳ ປີໃໝ່ ລາວເຮົາຕັ້ງເລີ່ມຕົ້ນປີໃໝ່ໃນອັນນີ້ແຫຼະ ເດືອນ 5 ລາວນີ້ ເລີ່ມຕົ້ນປ່ຽນລະດູແລ້ງເປັນລະດູຝົນ ເລີ່ມປີໃໝ່ ປີຝົນໃໝ່ ປີເຮັດການຜະລິດໃໝ່ວ່າຊັ້ນຊະ ເອີ້ນປີໃໝ່. ປີໃໝ່ລາວແລ້ວ ມື້ແລ້ວປີໃໝ່ແລ້ວ ກໍປ່ຽນ ຈສ ຈສ ແມ່ນຈຸລະສັກກະລາດ ຈຸລະສັກກະລາດແມ່ນການນັບເວລາໄລຍະໜ້ອຍ ຈຸລະແມ່ນໜ້ອຍສ່ວນໜຶ່ງ ຖືວ່າສ່ວນໜຶ່ງຂອງຈຳນວນຫຼາຍນະ. ນັບບໍ່ຮູ້ ບໍ່ລາຍລະອຽດ ບໍ່ຮູ້ວ່າແມ່ນນັບຈາກແຕ່ໃສມາໃສເນາະ ປະມານດຽວນີ້ກະ ຈສ ເທົ່າໃດ 1300 ປາຍ ຖືວ່ານັບຫຼັງຈາກປີພຸດທະສັກກະລາດຫຼາຍປີເຕີບ ເພາະວ່າດຽວນີ້ນີ້ກ້າວເຂົ້າສູ່ປີພຸດທະສັກກະລາດ 2569 ເນາະ. ອັນມື້ປ່ຽນປີພຸດທະສັກກະລາດນີ້ແມ່ນເດືອນ 6 ເພັງ ໝາຍຄວາມວ່າມື້ພະຈັນເຕັມດວງໃນເດືອນ 6 ລາວຫັ້ນນະ. ຈາກມື້ນັ້ນໄປຄ່ຳໜຶ່ງຕໍ່ໄປ ແຮມຄ່ຳໜຶ່ງຫັ້ນ ແມ່ນປ່ຽນ ພ.ສ. ເປັນປີ ພ.ສ. 2569 ປ່ຽນປີໃໝ່ຢູ່ບ່ອນຫັ້ນວ່າຊັ້ນຊະ ແຕ່ວ່າຫຼັງຈາກມື້ສັງຂານຂຶ້ນນີ້ ປ່ຽນປີຈຸນລະສັກກະລາດ ປ່ຽນປີ ຈ.ສ. ນະ ເຊິ່ງປີໄລຍະສັ້ນກວ່າປີພຸດທະສັກກະລາດ ເລີ່ມນັບນຳຫຼັງປີພຸດທະສັກກະລາດວ່າຊັ້ນຊະ ບໍ່ໃຫ້ເຂົ້າໃຈຜິດເດ້ ບໍ່ແມ່ນວ່າມື້ສັງຂານຂຶ້ນແລ້ວປີໃໝ່ລະປ່ຽນປີ ພ.ສ. ເປັນ 2568 ເນາະ ແຕ່ບາງປະເທດເຂົາເຈົ້າປ່ຽນປີ ພ.ສ. ນີ້ປ່ຽນພ້ອມ ຄ.ສ. ພຸ້ນ ປ່ຽນຕັ້ງແຕ່ເດືອນມັງກອນພຸ້ນນະ ພ້ອມກັບປີຄຣິສຕະສັກກະລາດວ່າຊັ້ນຊະ ພ້ອມປີ ຄ.ສ. ເນາະ ຄ.ສ. 2526 ເພິ່ນປ່ຽນປີ ຄ.ສ. 2526 ຈາກ 2525 ເປັນ 2526 ກໍປ່ຽນ ພ.ສ. ຫຼື ປີພຸດທະສັກກະລາດ ຈາກ 2568 ເປັນ 2569 ຕັ້ງແຕ່ເດືອນມັງກອນພຸ້ນເນາະ ປ່ຽນພ້ອມກັບປີສາກົນເນາະ ບາງປະເທດວ່າຊັ້ນຊະ ແຕ່ວ່າລາວເຮົານີ້ ເດືອນ 6 ເພັງ ຈາກເດືອນ 6 ເພັງໄປ ມື້ແຮມ 1 ຄ່ຳເດືອນ 6 ພຸ້ນ ຈັ່ງປ່ຽນເປັນປີ ພ.ສ. 2569 ວ່າຊະ ບັນຍາກາດເດືອນປີໃໝ່ນີ້ກໍຄຶກຄື້ນຫຼາຍຫັ້ນແຫຼະ ຢູ່ເຂດສີຫອມ ບ້ານອະນຸນີ້ ເຂດສູນກາງ ເຊັນເຕີພອຍນະ ສູນກາງວຽງຈັນ ສູນກາງຂອງນະຄອນຫຼວງວຽງຈັນ. ຍ່າງໄປເລື້ອຍໆ ຍ່າງໄປຍ່າງມາຢູ່ນີ້ແຫຼະ ຍ່າງຢູ່ໃນເຂດສີຫອມ ອະນຸ ແລ້ວກໍຊຽງຍືນ ຍ່າງໄປຍ່າງມາມັນໃກ້ກັນ ເຂດວັດຈັນ ຍ່າງລົງໄປຮອດຫາດຊາຍວັດຈັນພຸ້ນແຫຼະ ຕັ້ງແຕ່ຕອນບໍ່ທັນຄ່ຳຫັ້ນ ຮ້ອນໆ ຍ່າງລົງຫາດຊາຍນີ້ ບໍ່ໄດ້ຖ່າຍໃຫ້ເບິ່ງ ມີຄົນໄປອາບນ້ຳ ນ້ຳຂອງເດ້. ອາບນ້ຳກໍລະວັງນະ ເພາະວ່າອາບຢູ່ບ່ອນເບື້ອງທີ່ວ່ານ້ຳໄຫຼມາ ທີ່ວ່າບໍ່ແມ່ນຫົວຫາດ ຢູ່ຂ້າງຫາດຫັ້ນ ຫາດຊາຍມັນຫຼົມ ຕີນເຮົາມັກຫຼົມໄປຢູ່ໃນຫາດຊາຍ ແລ້ວເວລາຖອດຂຶ້ນ ຖອດຂຶ້ນຍາກເນາະ ແລ້ວມັນຫຼົມລົງເລື້ອຍໆໄປ ແລ້ວເຮົາຖອດຂຶ້ນບໍ່ໄດ້ ແລ້ວກໍຖືວ່າເສຍຊີວິດຍ້ອນວ່າຊັ້ນຊະ ດີແທ້ແມ່ນຫຼິ້ນຢູ່ຫົວຫາດເນາະ ຫົວຫາດດິນຊາຍມັນແຈບ ເພາະວ່ານ້ຳໄຫຼຊາຍມັນຖົມມາແຕ່ເໜືອເທິງໃຕ້ເດ້ ບ່ອນຢູ່ຫົວຫາດຫັ້ນມັນກໍຖົມແໜ້ນມາເລີຍເດ້ ຂ້າງຫາດນີ້ນ້ຳໄຫຼເຊາະຢູ່ເລີຍ ແລ້ວກໍເຮັດໃຫ້ຫາດຊາຍມັນຫຼົມເນາະ ມັນດູດຂາເຮົາງ່າຍ ຢູ່ຫົວຫາດຫັ້ນດິນຊາຍແໜ້ນ ບໍ່ດູດຂາເນາະ ຈັ່ງຊັ້ນໄປຫຼິ້ນນ້ຳໄຫຼມອງ ຫຼືເຮັດສັງກະຢາ ຫາກິນຫາຢາກ ຕ້ອງຢູ່ຫົວຫາດວ່າຊັ້ນຊະ ໄປສ່ອນປາສ່ອນຫຍັງດີທີ່ສຸດຢູ່ຫົວຫາດ. ອັນນີ້ຄົນໄປຫຼິ້ນກໍຫຼາຍເນາະ ເຂົາເຈົ້າຫຼິ້ນຢູ່ຫາດດອນຈັນ ນະຄອນຫຼວງວຽງຈັນ ທ່າວັດຈັນ ແລ້ວກະຫຼິ້ນຢູ່ຫັ້ນແຫຼະ ຢູ່ຂ້າງຫາດ ສ່ວນຫຼາຍຫົວຫາດມັນແຖວສີໄຄພຸ້ນເດ້ ມັນໄກ ເພິ່ນບໍ່ໄດ້ຍ່າງໄປເນາະ ແຕ່ກໍມີແຕ່ຄົນສີໄຄເອງ ເຂົາລົງຫຼິ້ນຢູ່ຫົວຫາດຫັ້ນ ປອດໄພກວ່າຫົວຫາດ ອັນນີ້ກະເວລາປະມານອາດຈະໃກ້ຊິຮອດ 18 ໂມງແລ້ວເດ້ ໃກ້ຊິເບິດແສງຕາເວັນແລ້ວນີ້ ຄົນກະເລີ່ມແຮ່ງຊິມ່ວນເຂົ້າແລ້ວ ເພາະວ່າເບິດແສງຕາເວັນ ເຂົາເຈົ້າກິນເບຍ ປາກກະເຕັນ ເອີກະທຶກແຫຼະ ຢູ່ຕໍ່ໜ້າບຸດວິເວຍ ຢູ່ຕໍ່ໜ້າອັນເວທີເບຍວ່າຊັ້ນຊະ ຫຼາຍເວທີອີກ ສີ່ຫ້າເວທີພຸ້ນລະ ຢູ່ໃນເຂດນີ້ຫັ້ນ ເຂດສີຫອມ ອະນຸນີ້ນະ ບັກຫຼາຍໆນະ. ສຳລັບຄລິບນີ້ກໍຂໍຍຸຕິພຽງເທົ່ານີ້ກ່ອນ ຂອບໃຈຫຼາຍໆທຸກທ່ານທີ່ຕິດຕາມຊົມຈົນຈົບ ຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງສານຳຂອງເຮັດວິດີໂອດີໆມາໃຫ້ທ່ານຮັບຊົມ.